ສ່ປີ້ງໄກ່ເດີພີ່ນ້ອງເດີ ນີ້ໄກ່ ມາແຕ່ເຊໂນ ແຕ່ບໍ່ໄດ້ຊື້ຢູ່ເຊໂນ ຢູ່ນາປົງແຊບກວ່າເພິ່ນວ່າ. ໂອເຄ ແຊບກໍແຊບ ກິນເຂົ້າກັບປີ້ງໄກ່ ເຊໂນ ເອີຍ ນາປົງ ພີ່ນ້ອງ ຮອດສາລະວັນແລ້ວ. ເອີຍ ມາ ມາຮອດເຮືອນແລ້ວ ໄຂຕູ້ ໄຂຕູ້. ຂອງຝາກຈາກເຊໂນ ຫຼືວ່າຂອງຝາກຈາກນາປົງ ກໍຄືປີ້ງໄກ່. ໂອ້ຍ ໂລໜຶ່ງ 3 ໂລ ຮອດ ເຂົ້າໂລໜຶ່ງ ບໍ່ໃສ່ຕິບ ນາປົງແລ້ວ 3 ໂລ 2 ໂລ 2 ໂລ ພໍແລ້ວ ໂດຍ ປີ້ງໄກ່ເອົາໝົດ 2 ໂລບໍ່? ບໍ່ແລ້ວ ຕົວດຽວກໍເຫຼືອເຟືອແລ້ວ ຕົວດຽວກໍເຫຼືອເຟືອ. ຕອນນີ້ກໍ ເຈົ້າຮູ້ຈັກເຮົານີ້ຊິຊື້ອີກໂຕໜຶ່ງ. ຈະຮູ້ອີກບໍ່? ດຽວບໍ່? ຮະ? ຈະຮູ້ຈັກເຮົາບໍ່? ບໍ່. ອັນຢາລະ ຕົວດຽວ. ຊ່ອງຫຍັງ? ຊ່ອງເຈົ້າ ຂ້ອຍຊິໄປເບິ່ງ. ທີມງານບໍ່ຕຽງຫັ້ນນະ ເຄີຍເບິ່ງບໍ່ ບໍ່ຕຽງ? ຮູ້ຈັກຢູ່. ຢ່າເລີຍ ບໍ່ຮູ້ຂ້ອຍ ຮູ້ແຕ່ບໍ່ຕຽງ ຮູ້ແຕ່ບໍ່ຕຽງ. ຂ້ອຍຊິແທງແຈ່ວໃຫ້. ໂອ້ຍ ຄືວ່າເປັນນ້ຳໄກ່ເນາະ. ແທງຫຍັງ? ແທງແຈ່ວ. ດຽວ ໃສ່ແລະເງິນນະ. ເບິ່ງເດີ ຖ່າຍຄລິບຢູ່ເດີນີ້ເດີ. ໄດ້ໆ ບໍ່ເປັນຫຍັງ ແຕ່ງເພງນຳ ອັນນີ້ຢູ່ ຢ້ານວ່າເພງ. ຂ້ອຍຊິຊື້ຕົວໜຶ່ງ ໄກ່ລະ ບໍ່ນະ ຕົວດຽວ. ໂອ້ ບໍ່ ຂ້ອຍຊິຊື້ເມື່ອນີ້ນະ. ຊື້ໄກ່ກ່ອນ. ໃສລະເງິນນະ? ຫາເງິນກ່ອນດູ ຫາເງິນກ່ອນພີ່ນ້ອງເອີຍ. ຮອດນາປົງນີ້ ປີ້ງໄກ່ ປີ້ງໄກ່ນາປົງ. ໂຕເທົ່າໃດ? 120,000. 120,000. ໂຕໃດລະ 150,000? ນີ້ ໄກ່ລະ. ອໍ ບັດນີ້ໄກ່ຫຍັງນີ້? ໄກ່ສາມສາຍ ແຕ່ວ່າແຊບຄືກັນ. ອໍ ເອົາ 100,000 ກໍໄດ້. ເອົາສອງໂຕຊັ້ນນະ. ໃສ່ຖົງເດີ ໃສ່ຖົງ ຊິຮອກກັບເມືອບ້ານ. ຊື້ປີ້ງໄກ່ກ່ອນພີ່ນ້ອງເນາະ. ມາແຕ່ສະຫວັນບໍ່ໄດ້ຊື້ປີ້ງໄກ່ຢູ່ອັນ ຊ້ຳ ຢູ່ເຊໂນ. ນາປົງແຊບກວ່າ. ເອີ ນາປົງແຊບກວ່າ. ບໍ່ປີ້ງກໍໄດ້ ຕັດເລີຍກໍໄດ້. ດຽວໃຫ້ມັນຮ້ອນກ່ອນ. ເພາະວ່າ ເພິ່ນຍັງປີ້ງຢູ່ ຍັງປີ້ງຢູ່. ບໍ່ໄດ້ເຂົ້າກ້ອງນຳລາວ ເລີຍ ຍັງປີ້ງຢູ່ພີ່ນ້ອງເອີຍ. ນີ້ ນີ້ ນີ້ມັນຮ້ອນເດີ ຮ້ານປີ້ງໄກ່ແມ່ລັດເດີ. ນີ້ ຮ້ານອາຫານນາງກີ້ພີ່ນ້ອງເອີຍ. ປາດໂທ້ ມາແຕ່ອັນເຊໂນ ແຕ່ວ່າບໍ່ໄດ້ຊື້ປີ້ງໄກ່ເຊໂນ ແຕ່ວ່າມາຊື້ປີ້ງໄກ່ນາປົງ. ຂອງຂ້ອຍພໍດີ 200,000 ບໍ່? ໂດຍ. ເອົາ ຍັງອີກໃບໜຶ່ງ. ໂອເຄ ໃຊ່ລະ ນີ້ບໍ່? ໄດ້ເຈົ້າ. ໄດ້ແນວມາຝາກມາຕ້ອນພີ່ນ້ອງເອີຍ. ໄດ້ປີ້ງໄກ່ເດີພີ່ນ້ອງເດີ. ນີ້ ປີ້ງໄກ່ ມາແຕ່ເຊໂນ ແຕ່ບໍ່ໄດ້ຊື້ຢູ່ເຊໂນ ຢູ່ນາປົງແຊບກວ່າເພິ່ນວ່າ. ໂອເຄ ແຊບກໍແຊບ. ເອົາ ເຈົ້າຊິກິນເລີຍບໍ່? ເຈົ້າ ຂ້ອຍໃຫ້ລາວເລີຍເດີ. ໂອ້ ເກືອບແລ້ວ. ປີ້ງໄກ່ ຊື້ສອງໂຕ. ປ້າຈັນບໍ່ຊື້ບໍ່? ຕອນນີ້ກະ ຈັກໂມງນີ້? ອັນນັ້ນ ຊອງໄດ້ບໍ່? 8 ໂມງ. ຈະແບ່ງຊອງ ເປັນສອງອັນ. ເພາະທາງໜ້າແດ່ ທາງຫຼັງແດ່ນະ ກິນພ້ອມກັນ. ຊອງດີນະ ຕຳຈານໝົດລະ. ສະບາຍດີເດີ. ຫິວເຂົ້າແລ້ວ. ຈັກໂມງນະຄັບ? ນີ້ຈັກຫຼັກ? 8 ໂມງ. ຮອດປາກເຊກະ 71 ຫຼັກ. ຍັງ 70 ບໍ່? ນະ ຍັງ 70 ຫຼັກ. ຮອດປາຍ ຮອດປາຍ ຮອດປາຍ. ອັນ 1 ຊົ່ວໂມງ ພີ່ນ້ອງ ເບິ່ງຈາກແຜນທີ່ ແຕ່ເຮົາແລ່ນຢ້ານວ່າຊົ່ວໂມງປາຍພຸ້ນແຫຼະເດ້ ໄປຮອດນັ້ນ. ຖ້າເພິ່ນຍັງຕັດອັນປີ້ງໄກ່ແບ່ງເປັນແຄ່ ໂອ້ຍ ໜຽວເດ້ເຮີ້ຍ. ຄົນໜຽວແທ້. ມາ ຂອບໃຈຄືກັນ. ນີ້ ນີ້ ຊ່ຳນີ້ ນີ້ ມາ ມາ. ໃສ່ເຂົ້າ ເຮີ້ຍ ເຂົ້າຢູ່ໃນຫັ້ນບໍ່? ທາງເຈົ້າມີບໍ່ເຂົ້າ? ນີ້ໆ ເອົາ ເອົາ. ຮັລໂຫຼ ສະບາຍດີ. ເອົາ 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 ເບິ່ງນັ້ນ. ຂອບຄຸນຫຼາຍໆເດີ. ເຮັງໆ ລ່ຳລວຍ. ຂອບໃຈຫຼາຍເດີ. ເອົາບໍ່ເຈັບ ອັນນີ້ນີ້ ປີກນີ້ ນີ້ ກຳລັງຮ້ອນ. ຫອມໄກ່ເລີຍ. ໂອ້ ໂອ້ ໄກ່ ກຳລັງຮອດເຊໂນ. ນັບມີແລ້ວບໍ່? ເອີ ກຳລັງຮອດ. ຕຽມເລີຍ ນາປົງ. ນັບກັນເດີ. ໄປ ພີ່ນ້ອງເນາະ ອອກເດີນທາງຕໍ່. ແຈ່ວນີ້ ໂອ້. ເອົາ ພີ່ນ້ອງເອີຍ ເດີນທາງ ຂີ່ລົດນຳ ກິນນຳ. ເອົາ ຈົກເລີຍ ນີ້ລະບໍ່ເຂົ້າ? ຍັງເລີຍ. ຮະ? ບໍ່. ເອົາຂຶ້ນ. ໂອ້ ບໍ່ ຈົກ ນີ້ແບ່ງເສັ້ນນີ້ ບໍ່ຈັນ. ເອີ ດຽວຈົກກັບຄືນດອກນີ້. ໂອ້ ໂອ້ ໂຕ ໂຕ ໂຕ. ມາ ນ້ອງເອີຍ ກິນເຂົ້າ ກິນເຂົ້າ ຂີ່ລົດນຳ. ໂທ້ ກຳລັງຮອດອັນນາປົງ. ສະບາຍດີເດີພີ່ນ້ອງເດີ. ສະບາຍດີເດີ. ໂດຍ ເອົ້າ ຈັນເຈັບກະເພາະແຮງ. ຄືກັນນະ. ເຈັບບໍ່? ເຈັບເລີຍເຮີ້ຍ. ເອົາຈັ່ງໃດ ຂໍຍົກລົດນຳຄອບຄົວ ຂໍຢານຳອ້າຍນ້ອງ. ຂາໄກ່ ມັນຈຸກ ມັນແສບຂະໜາດ. ເອີ ຄືກັນເນາະ. ເຊັງບໍ່ໄດ້ ເຈັບຂະໜາດ. ເອີ ນີ້ເຈັບ. ປີ້ງໄກ່ເຊໂນ ເອີຍ ປີ້ງໄກ່ນາປົງ. ນີ້ ມາ. ໄກ່ຈາກສາມສາຍ ຫຼືໄກ່ລາດ? ສາມ. ຈັກໂຕໃດແຊບບໍ່ຮູ້. ເປັນຊູມນີ້ຫວາ? ນີ້. ມາ ມາ ພີ່ນ້ອງ ມາ ມາກິນເຂົ້າກັບປີ້ງໄກ່ເຊໂນ ເອີຍ ນາປົງ ພີ່ນ້ອງ ຮອດສາລະວັນແລ້ວ. ຄັກໆ. ລົດຊາດເດີ. ທີມງານເຮົາຂັບລົດ ເອີ. ຈ້າ ຈ້າ. ຮອດອັນນາປົງແລ້ວ. ຕົກບໍ່? ໄກ່ລາດກັບໄກ່ອັນນີ້ ຕົວໃດວ່າແຊບວະ? ຈັກແລ້ວ. ລອງຊິໄກ່ເຈົ້າ. ເອົາໜຶ່ງບໍ່ຖາມເນາະ ເຈັບເນາະ. ເດີ ຄັນຊິນອນກໍນອນ ທຳບຸນຢູ່ໃສ? ນີ້ໄປຈະນອນ ໄດ້ໄປຍັງ ຢ້ຽມ. ແຊບ ແຊບເນາະ. ແມ່ນຫຍັງ? ຕອນໜຶ່ງບໍ່ຈັກໂຕ. ນີ້ເດີ ອັນນີ້ຍັງເດີ ຍັງໄດ້ຕອນຢູ່ນີ້. ມາ ມາ ມາ. ກະດຸດມັນ ກະດຸດມັນ ເອົາ ບາດເຈັບ. ບໍ່ທັນ ຕຳຫຼວດຂ້ອຍຍອມແລ້ວ ກໍບໍ່ຢຸດແຫຼະ ຄັນເຈົ້າບໍ່ລຸກ ຂ້ອຍບໍ່ຢຸດ. ທັງບັງຕາ ເອົາ ຕອນລຸກກໍບໍ່ຢຸດນະ. ຍັງອີກດ້ານໜຶ່ງເດ້. ຍັງບໍ່? ກະດຸດມັນ. ເຈົ້າບໍ່ລຸກ ບັດລຸກແລ້ວນະ ບໍ່ມັກງ່າຍ ເພາະໃຜຊິເຫັນ ບໍ່ເຫັນຢູ່ ລູກຄ້າ ເຈົ້ານັ່ງ ຂ້ອຍກໍ ອັນກະດຸດນີ້ ກົ້ນມັນ. ໄອ້ຕອນນີ້ ແລ້ວ ກິນແລ້ວ ກິນແລ້ວ. ເຫັນບໍ່? ອີ່ມບໍ່? ອີ່ມອີ່ຫຼີ. ອີ່ມອີ່ຫຼີ. ປັ່ນໄປ. ໝົດເລີຍເນາະ ເຂົ້າເນາະ. ໝົດ. ຍັງ. ເອົາ ໝົດເຂົ້າໄປເນາະ. ຫຼາຍ. ມາຊື້ 3 ໂລເນາະ ຂາຍ 3 ໂລ. 1 ໂລກິນ. ບໍ່ຊື້ນະ ບໍ່ຮູ້. ເຂົ້າປາກເຊຈັກໂລ? ຍັງອີກຈັກໂລ? 65. ເຂົ້າແພງຫຼາຍ. ຍັງອີກ 65 ກິໂລບໍ່? 60 ກິໂລ. ນີ້ບໍ່? ເມືອງຄົງນັ້ນນີ້. ນີ້ຫວາ? ແມ່ນບໍ່? ແມ່ນ. ອໍ. ແຕ່ວ່າເມືອງເຂົ້າທາງໃນ ຕາມເຂົາເປັນເຈົ້າເມືອງຢູ່. ອໍ ເມືອງຄົງ ບໍ່ເຄີຍມາ. ແຕ່ວ່າມັນເປັນທາງໃນ ນີ້ຊອຍນອກຕະຫຼາດນີ້. ໝົດແລ້ວໄປເນາະ ດ່ານນີ້ດ່ານດຽວ. ແມ່ນ. ດ່ານດຽວອ້າຍ. ແມ່ນເນາະ. ຮະ? ນ້ອງເຄີຍ ນ້ອງຂອງນ້ອງເຄີຍ. ວ່າປ້ານີ້ເຂົາເຊົ່າປ່ຽນເຂົາແລ້ວ. ເຈົ້າບອກ ແຕ່ຢາກເພິ່ນບໍ່ຢູ່. ຍັງອີກບໍ່ໄກພີ່ນ້ອງ ຮອດປາກເຊ. ໂອ້ ກິນເຂົ້າ. ເງິນເບົາລີເດີ. ຮະ? ເງິນເບົາລີ. ອັນນີ້ບໍ່? ຂອບອົກຂອບໃຈເບົາລີເດີ. ໂອ້ ຂອບອົກຂອບໃຈເບົາລີເດີ. ເບິດສຸຜູ້ສຸຄົນນັ້ນ. ຕາມນັ້ນ. ແຫນເປັນແຫນນະ. ໄຂ່ສຸກ ເຜັດ. ໂອ້ຍ ແໜ້ນ ແໜ້ນທ້ອງ ຄ່ອຍແໜ້ນອັນນີ້. ຕົວນັ້ນບໍ່ເຄີຍນຶກພໍ້. ທັງຕົ້ນທັງນີ້ນະ ມັນຍັງອອກທັງຕົ້ນ ຈັກຢືນໄປຍັງ. ບາຍບາຍ. ເອົາໄວ້ພວກເຈົ້າມັກເວີຍ. ໂອ້ ຂະໜາດຈິງເນາະ. ເອົາໄວ້ນ້ຳເທົ່າໃດ? ໂອ້ຍ 400,000. ເອົາໄວ້ນ້ຳມັນຫັ້ນແຫຼະ ຂ້າງລິມໂຂງຫັ້ນແຫຼະ. ນັ້ນແຫຼະ ໃສ່ບໍ່? ໄປພຸດສະລະບໍ່? ນີ້ກະວົງວຽນປາໂລມາ ພີ່ນ້ອງເອີຍ ທາງໜ້ານີ້ ທາງນີ້ກໍໄດ້ ນີ້ ຕາມໃຈ. ນີ້ວົງວຽນປາໂລມາ ຂ້າມໄປນີ້ໄປໂພນທອງ ນີ້ທາງໜ້ານີ້. ທາງນີ້ກໍໄດ້ ນີ້ກໍກັບບ້ານເຮົາ ກຽມກັບບ້ານເຮົາແລ້ວ. ນີ້ແມ່ນຫຍັງນີ້ແຫຼະ ແຟນຊິບມໍ ເປັນເພິ່ນຂຽນ. ໂອ້ ຄັກໆ ໃສ່ລົມເຢັນ ໄຟເດີ ໄຟນີ້ ໄຟແດງ ໄຟແດງບໍ່? ຢ້ານໄຟແດງເດ້ ດຽວສ່ຽວບໍ່ເຈັບໄຫຼ່ອີກ. ມສ ປາກເຊ. ອ້າ ໄຟແດງຫຼາຍຊະເນາະ ຂ້າງໜ້າເດີໄຟແດງນະ. ໄປເລີຍນະ ພໍດີເລີຍ ຊ້າ ຊ້າ ຈະມອດນັ້ນນະ ວິດ. ໂອ້ ແບັກໂຄ ນີ້ຂ້ອຍມາຝຶກອົບຮົມຢູ່ນີ້ ເດ້ ເດ້ ໂຮງແຮມນີ້ ແມ່ນບໍ່? ຝຶກອົບຮົມຫຍັງ? ກ່ຽວກັບການຂາຍ ກ່ຽວກັບການຂາຍ ການຕະຫຼາດ ດີແມນຊັບພລາຍ ຕິດໄຟແດງ ມາເກັດຕິງ ແບຣນດິງ ຕ່າງໆ ໄຟແດງ ມີໄຟແດງດ້ວຍເດີ. ຈົນໄດ້ ສີ່ ສາມ ສອງ ໜຶ່ງ ໄປເບິ່ງນະ ສູນ ໄປ ບາດນີ້ ຂຽວ ຊື້ຢາ ຕົງໄປເລີຍ ທີມງານເຮົາ ທ່ານໃນ ໄປ ໂອ້ ເດີນທາງໄປບ້ານອາໂຈທາງນີ້ ໄອ້ໜຸ່ມຊຸດດຳ ໂທຫາໂຈນະ ໜຸ່ມຊຸດດຳ ພີ່ນ້ອງເອີຍເນາະ ກໍຢູ່ແລ້ວເລາະ ຜູ້ໃດຝ່າໄຟແດງນີ້ວ່າວຸ້ນເລີຍເຈົ້າ. ເສຍເງິນນະ ເອີ ຕຳໄປອີກ ຄັນບໍ່ມີຕຳຫຼວດ ເນາະ ຄັນບໍ່ມີນີ້ ເຮົາເຈັບຂາເລີຍ ບໍ່ເຈັບ ເຈັບກັນຢູ່. ໂອ້ ຂ້ອຍມັກຕຳຫຼວດເດ້ ຂ້ອຍ ຂອງຄັກຂອງແທ້ພີ່ນ້ອງ. ກະຮອດອັນປາກເຊແລ້ວເດີພີ່ນ້ອງເດີ. ບ້ານເຮົາຊື່ ຮອດແລ້ວປາກເຊ ກະໂຫຼ ໄປເບິ່ງກະເບິ່ງເອງ ປາກເຊ ປາກເຊ. ຕອນນີ້ກະ 9 ໂມງ ໜ້າຈະແມ່ນ 10 ໂມງ ກໍຊິຮອດທາງບ້ານປະມານຢູ່ 11 12 ໂມງພຸ້ນແຫຼະພີ່ນ້ອງ. ແຕ່ກະ ແຕ່ນີ້ຫາປາກຊ່ອງພຸ້ນ ອັນເສັ້ນທາງງາມຢູ່ພີ່ນ້ອງເນາະ ປະມານ 40 ປາຍຫຼັກ ແຕ່ວ່າເສັ້ນທາງກະງາມ ເພາະເປັນອັນສີ່ເລນເດ້ ເສັ້ນທາງສີ່ເລນ. 80 ກັບເລນສອງ ເມືອງທ່າແຕງ ເມືອງທ່າແຕງ ແຂວງເຊກອງ ເມືອງເຊກອງ ທ່າແຕງ ແຕງເນາະ. ຈັກຫຼັກ? ອ້າວ ໂອ້ 95 ພໍດີ. ໂອ້ ໂອ້ຍ 90 ຈາກນີ້ໄປຫາທ່າແຕງກະ 95 ຫຼັກ 1 ຊົ່ວໂມງບໍ່? ສອງ ສອງບໍ່? ໂອ້ ສ່ຳນີ້ 2 ຊົ່ວໂມງ. ລອງຂັບໄວ ແຕ່ນີ້ຫານັ້ນກະເສັ້ນທາງງາມແຫຼະ ແຕ່ນີ້ຫາປາກຊ່ອງນະ ປີ້ງໄກ່ ປີ້ງໄກ່ນາປົງ ບໍ່ໄດ້ຊື້ປີ້ງໄກ່ເຊໂນຊ້ຳ ໄປຮອດເຊໂນຢູ່ພີ່ນ້ອງເອີຍ ໄປຮອດພຸ້ນແຫຼະ ສະຫວັນນະເຂດ. ທາງແບບນີ້ ລົດໄປອອກບໍ່ໄດ້ນີ້ ບໍ່ຢ້ານ ຂັບລົດ ລົດເຂົ້າບໍ່ໄດ້. ໂອ້ ສະຫວ່າງສະໄຫວ ໄປກັບບ້ານເຮົາ. ຕົກໃຈ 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 ເຮົາບໍ່ເຫັນ ເຮົາລືມ ເຂົ້າໃກ້ແລ້ວຫັກບາດດຽວເລີຍ ລົງເຫັນເສັ້ນ ນີ້ກໍເຄີຍເຂົ້າ ເຄີຍເຂົ້າ. ບໍ່ຢາກນອນບໍ່? ບໍ່ຈັນ ບໍ່ຢາກນອນ. ຫຼາຍສາຂາໄດ້ສູ ເຊົາແລ້ວ ບໍ່ຮູ້ວ່າເປັນບໍລິສັດ ເມື່ອກີ້ຢາກນອນເນາະ ການຄ້າອັນນັ້ນນະ. ເມື່ອກີ້ກະກິນເຂົ້າຢູ່ ບໍ່ຢູ່ ແຕ່ວ່າຢູ່ສະຫວັນກໍມີນະ ໃສເນາະ ຢູ່ທີ່ ຕາມທາງນະ ກິນເຂົ້າພີ່ນ້ອງເນາະ ກິນເຂົ້າຕາມທາງ ມາແຕ່ສະຫວັນນະເຂດພີ່ນ້ອງເນາະ ມາກັບທີມງານເຮົາ ກະເດີນທາງກະໃກ້ແລ້ວ ໃກ້ແລ້ວ ໃກ້ຊິຮອດເຮືອນແລ້ວພີ່ນ້ອງເນາະ. ຫົກແຫ່ງເດ້ ຮະ? ຫົກແຫ່ງເປັນຫຍັງ? ໂອ້ ມັນອັນວະ ເອີ ບໍ່ເອົາເດ້ ເຂົາມາຊື້ໃຫ້ກ່ອນ ນີ້ ເຫັນບໍ່ ຫັ້ນ ບ່າວນົງຊື້ລົດ ເອີ ນີ້ບໍ່? ໂອ້ ນີ້ແຫຼະ ຮ້ານນາງດິວ ຮ້ານນາງດິວ ສາຂາ 2 ພຸ້ນເດ້ 300 ກໍມີ ໃຊ່ ຢູ່ໃນ ຢູ່ໃນພຸ້ນ ໂຕໂຍຕ້າ ໂຕໂຍຕ້າ ອໍ ໂທ້ ບໍ່ ມີໂກ້ນີ້ແຫຼະ ເອີ ມີໂກ້ ອັນຢູ່ປາກເຊ ພີ່ນ້ອງເນາະ ມີໂກ້ແຊມຍັງ ປາໂທ້ 300 ເລີຍ ເອີ ປີ 2009 2007 ບູໂທ້ ຢູ່ໃນ ໂອ້ ໄດ້ຄັບນີ້ກະເຫຼືອເຟືອແລ້ວ ໄດ້ສ່ຳນີ້ເນາະ ພີ່ນ້ອງເນາະ ໄດ້ສ່ຳນີ້ ໂອ້ໂທ້ ແຕ່ລົດກໍຄັກ ເອີ ມັນຊິທ່ຽວເດ້ ໄປເມືອງໂຂງຊັ້ນ ນີ້ ບ່າວຈັນເຄີຍໄປຈັກເທື່ອລະເມືອງໂຂງ? ຫຼາຍເທື່ອ ໂອ້ ໂອ້ ຊຸ ພາກນັ້ນຢຸດ ພາກນັ້ນ ໂອ້ ຢຸດ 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 ພາກນັ້ນ ພໍດີແຫຼະ ຢ່າຫາທຳນະ ມີໂລມີເຮົາກໍບໍ່ແລ່ນ ເອີ EP 1 ຊ່ວຍກັນໄປ ມີແຕ່ຊິບຸເນາະ ບໍ່ເຈັບ ເອົາ ນ້ອງເອີຍ ກະຮອດແລ້ວເດີພີ່ນ້ອງເດີ ຮອດບ້ານບ່າວໂກແລ້ວພີ່ນ້ອງເນາະ. ຈັກໂມງແລ້ວນີ້ ບ່າວຈັນ? 10 ໂມງ 22 ໂມງ 11 ໂມງ 45 11 ໂມງບໍ່? ພໍດີຮອດນີ້ 11 ໂມງຍັງ. ຮອດບ້ານແລ້ວພີ່ນ້ອງ ນີ້ກໍປາດໜ້າລົດອັນນີ້ ຢຽບເນາະ. ບໍ່ຮູ້ ລຸ່ມພຸ້ນ ມໍ່ໆ ຊິຮອດແລ້ວ. ບ່າວນົງຈື່ຢູ່ຕິ? ອັນວ່າ ເປັນໄດ້ເຮືອນ ອັນວ່າລືມຫັ້ນເນາະ ໄປສະຫວັນທິດໜຶ່ງບໍ່ຈື່ເຮືອນຈື່ຊານວ່າຈະ ຢ້ານວ່າ ຈື່ນະເຮືອນເຈົ້າ ກົກໄມ້ຕົວນີ້ແຫຼະຂ້ອຍຈື່ ກົກໄມ້ນີ້ບໍ່? ໂອ້ ລົງເລີຍ ລອຍ ໂອ້ ເຂົ້າມື້ອື່ນ ມື້ຮືຈຶ່ງເອົາເດີ ໂດຍ ມັນຈະຂຶ້ນມາດອກ ເພາະວ່າເຮົາຊິໄປສວນ ໄປຕຽມ ເພາະມື້ອື່ນຊິເຂົ້າໄປສວນ ມື້ອື່ນບໍ່? ແມ່ນເລີຍ ອໍ ນີ້ ຊິລົງນີ້ບໍ່ ຫຼືຊິເມືອນອນພຸ້ນ? ໂອ້ ລົງນີ້ແຫຼະ ໂອ້ ແມ່ນແລ້ວເນາະ ໄກເນາະ ເຮີ້ຍ ສາວເອີຍ ເຄື່ອງຂອງພີ່ນ້ອງເອີຍ ເບິ່ງກັນເດີ ຟ້າວກ່ອນ ເອົາເຄື່ອງກ່ອນ ຮອດແລ້ວພີ່ນ້ອງເອີຍ ພີ້ ເກີບກ່ອນ ເຄື່ອງຂອງເບິ່ງເດີ ຍັງແຫຼະ ຢ່າຈັບເຄື່ອງຄົນອື່ນເດີ ໃສ່ ໃສ່ສາກຂ້ອຍ ເຈົ້າ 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 ບໍ່ຈັບດອກ ຮະ ບໍ່ຈັບ ບໍ່ຈັບ ນ້ຳຖ້ວມບໍ່? ບໍ່ຖ້ວມດອກ ອັນປີ້ງໄກ່ ນ້ຳລົງແລ້ວບໍ່? ລົງແລ້ວເຮີ້ຍ ຍ່າງເຂົ້າໄດ້ແລ້ວ ມັນເຫຼືອມຄົນລະສີ ຈັ່ງວ່າກັນເດີ ໂດຍ ໂອເຄ ໂອເຄ ບໍ່ຮູ້ນະ ເພາະວ່າເຮົາຢາກພັກຜ່ອນເດ້ ບໍ່ຮູ້ວ່າຈັກໂມງ ກໍປະມານນີ້ແຫຼະ 1 ໂມງນີ້ແຫຼະເດີ 1 ໂມງ ໂອເຄ ເດີນທາງປອດໄພຊັ້ນນະ ໂອເຄ ໂອເຄ ໂດຍ ເອົາ ໄປ ໄປ ພີ່ນ້ອງເອີຍ ໂດຍ ໄປ ຮະ ບາຍບາຍ ບາຍບາຍ ບາຍ ໄປ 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 ໂອ້ ໂທ້ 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 ເບິດແດ່ເດີເຮີ້ຍ ໄປແລ້ວ ໂອ້ ໂທ້ ລອຍດີນີ້ ໂທ້ ນ້ອງເອີຍ ໄປແລ້ວ ຢຽບບາດນີ້ ມາຮອດບ້ານແລ້ວເດີພີ່ນ້ອງເດີ ຈະກິນບໍ່? ດຽວແປັບໜຶ່ງ ໄຕ້ໄຟກ່ອນ ນີ້ ໄຟ ຮຸ່ງ ຮຸ່ງກວ່າເດີມ. ເອົາ ບາດນີ້ພີ່ນ້ອງເອີຍເນາະ ກະມາຮອດເຮືອນຮອດຊານແລ້ວພີ່ນ້ອງເອີຍ ຫຼັງຈາກທີ່ມາແຕ່ສະຫວັນນະເຂດ. ອັນເຄື່ອງເຮົາ ເອີຍ ຜັກຂະແຍງ ແກງໃສ່ໜໍ່ໄມ້ບູດ ວ່າອີກ ຮຶບ ນີ້ ອຶບ ແລ້ວກະມີປີ້ງໄກ່ພີ່ນ້ອງເນາະ ປີ້ງໄກ່ນາປົງ ປີ້ງໄກ່ນາປົງ ໄດ້ຂອງຝາກຂອງຕ້ອນ ໄປ ນ້ອງເອີຍ ເດີນທາງກັບຮອດເຮືອນຮອດຊານແລ້ວ. ແຕ່ກ່ອນຫັ້ນນ້ຳຖ້ວມແຖວນີ້ ນີ້ເຊົາແລ້ວ ນ້ຳບົກແລ້ວພີ່ນ້ອງເອີຍ. ມາຮອດເຮືອນຮອດຊານເດີພີ່ນ້ອງເດີ. ກຳລັງຍ່າງເຂົ້າ ນີ້ແຫຼະເຮືອນເນາະພີ່ນ້ອງເນາະ. ນີ້ໆ ອັນນີ້ເຮືອນໃໝ່ ແຕ່ກະບໍ່ຮູ້ປີໃດ ມື້ໃດຊິແລ້ວພີ່ນ້ອງເອີຍ. ໂທ້ ພຸ້ນ ໝາເຫົ່າເລີຍ ໝາຢູ່ເຮືອນນັ້ນ. 10 ໂມງ 11 ໂມງແລ້ວພີ່ນ້ອງເອີຍ ເດິກເຕີບເດ້ນີ້. ໂອ້ຍ ໝານີ້ ອຸໂກ ອຸໂກ ເຫົ່າຫຍັງ? ໃສ່ໝາ ອຶບ ມາຮອດເຮືອນແລ້ວ. ໄຂຕູ້ ໄຂຕູ້ ລອງສູ້ ລອງສູ້. ອຶບ ບ່າວກຸງເທບມາແລ້ວເດ້ບາດນີ້. ໂອ້ ເຕັມ ມັນ ໂອ້ຍ ມາຮອດແລ້ວພີ່ນ້ອງເອີຍ. ໄປໄຟກ່ອນ. ໂອ້ ເມື່ອຍ ພີ້ ອັດ ທຳໄມ ເຈຕູ ທຳ ດາລອເດ ໄຂເອງ. ອ້າຍ ພີ່ນ້ອງເອີຍ ຈັກໂມງແລ້ວນີ້? ພີ້ 10 ໄດ້ໄຟອີກແລ້ວ 10 ໂມງ. ມາຮອດເຮືອນແລ້ວ. ຂອງຝາກຈາກເຊໂນ ຫຼືວ່າຂອງຝາກຈາກນາປົງ ກໍຄືປີ້ງໄກ່ ພີ້ ຂອງຝາກພີ່ນ້ອງເອີຍ ຈາກນາປົງ ສາລະວັນເຮົາ. ທຳອິດກໍວ່າຊິຊື້ພຸ້ນແຫຼະ ຢູ່ເຊໂນພຸ້ນ ບໍ່ໄດ້ມີເວລາໄປຊື້ນ້ອງເອີຍ. ພີ້ ຂອງຝາກ ຂອງຝາກຂອງຕ້ອນ ໜ້າກິນຈັງ. ກໍບໍ່ມີຫຍັງນຳພີ່ນ້ອງເນາະ ກະໄດ້ແຕ່ປີ້ງໄກ່ນີ້ແຫຼະ ມາຝາກແມ່ໄປຫຼາຍມື້ ໄປທຳບຸນແດ່ພີ່ນ້ອງເອີຍ ກະໄປທ່ຽວຊົມບ້ານເມືອງເຂົາ ທາງສະຫວັນນະເຂດ. ນີ້ກະຈັກໂມງ ກີ່ໂມງນະນີ້? 22 ໂມງ 55. 22 ໂມງ. 22 ໂມງ 55 ນາທີ ມາຮອດເຮືອນ ໂດຍ ສະບາຍດີເດີ ທີມງານສາຍບຸນ. ຕອນນີ້ທີມງານ ຫຼືວ່າບ່າວໂກຮອດເຮືອນແລ້ວເດີ. ຂອບອົກຂອບໃຈເດີທີ່ຕ້ອນຮັບຢ່າງດີເລີຍ. ຮອດເຮືອນແລ້ວ. ຮອດເຮືອນແລ້ວພີ່ນ້ອງເອີຍເນາະ. ພີ່ ຢ້ານທີມງານເຮົາເປັນຫ່ວງພີ່ນ້ອງເອີຍເນາະ. ທາງທີມງານເຮົາຝັ່ງສະຫວັນນະເຂດເພິ່ນກໍຕ້ອນຮັບຢ່າງດີພີ່ນ້ອງເອີຍເນາະ. ບ່າວໂກກໍດີອົກດີໃຈພີ່ນ້ອງເອີຍເນາະ. ຮອດເຮືອນຮອດຊານແລ້ວພີ່ນ້ອງເອີຍເນາະ. ມາຮອດນີ້ກະພໍດີ 11 ໂມງ ຮອດບ້ານ ປະມານນີ້ ຈັກທີມງານຮອດແລ້ວບໍ່ເດ້? ຮອດອັນທ່າແຕງ ເພາະວ່າຈາກນີ້ໄປຫາທ່າແຕງກໍປະມານຢູ່ 10 ປາຍກິໂລເນາະພີ່ນ້ອງເນາະ. ຄວາມຮູ້ສຶກເນາະພີ່ນ້ອງເນາະ ທີ່ໄດ້ໄປທາງສະຫວັນນະເຂດເນາະພີ່ນ້ອງເນາະ ກະປະທັບໃຈຢ່າງໃດຢ່າງໜຶ່ງເນາະພີ່ນ້ອງເນາະ. ຫຼາຍໆຢ່າງນັ້ນແຫຼະພີ່ນ້ອງເນາະ ໄດ້ເຫັນທາງທີມງານເພິ່ນຕ້ອນຮັບພີ່ນ້ອງເນາະ ຢ່າງອົບອຸ່ນເລີຍ. ແລ້ວກະໄດ້ເຫັນດິນແດນທາງເບື້ອງນັ້ນເນາະພີ່ນ້ອງເນາະ ບັນຍາກາດ ແລ້ວກະເຕັມທີ່ພີ່ນ້ອງເນາະ ເຂົາເຈົ້າຮັບ ບ່າວໂກປະທັບໃຈຢ່າງແຮງເລີຍພີ່ນ້ອງເນາະ. ກໍຄືເຫັນແລ້ວພີ່ນ້ອງເນາະ ບ່າວຕຽງເພິ່ນກະຮັບເຕັມທີ່ພີ່ນ້ອງ ເຖິງແມ້ວ່າອັນຊ່ອງເພິ່ນຊິປິວ ຫຼືວ່າຊິປິດການສ້າງລາຍໄດ້ເນາະພີ່ນ້ອງເນາະ ກະເພິ່ນກະຍັງຕ້ອນຮັບທີມງານເຮົາຢ່າງດີເລີຍພີ່ນ້ອງເນາະ. ບໍ່ວ່າແຕ່ບ່າວເຕຍທອງພີ່ນ້ອງເນາະ ກະຫຼາຍໆຄົນ ບ່າວນິວ ບ່າວລີ ພີ່ນ້ອງເນາະ ເພິ່ນກໍຕ້ອນຮັບຢ່າງດີເລີຍພີ່ນ້ອງເນາະ. ເອົ້າ ບັດນີ້ກໍທາງບ່າວໂກເອງກໍບໍ່ມີຫຍັງມາກມາຍເດີພໍ່ແມ່ພີ່ນ້ອງເນາະ ກໍຊິຂອບອົກ ຫຼືວ່າຂອບບຸນຜູ້ໃຫຍ່ໃຈບຸນທຸກທ່ານເນາະພີ່ນ້ອງເນາະ ທີ່ຝາກໃຫ້ກຳລັງໃຈບ່າວໂກມາຕະຫຼອດເນາະ. ຈັ່ງໃດກໍອວຍພອນໃຫ້ເພິ່ນ ຈົ່ງຢູ່ດີມີສຸກ ສຸກກາຍສຸກໃຈເນາະ ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ເຮັງໆປັງໆເດີພີ່ນ້ອງເດີ. ເອົ້າ ບັດນີ້ກະບ່າວໂກກະຊິຂໍໂຕພັກຜ່ອນກ່ອນເນາະພີ່ນ້ອງເນາະ. ແລ້ວເຈີກັນຄລິບໜ້າ ຫຼືວ່າຄລິບມື້ໃໝ່ເນາະພີ່ນ້ອງເນາະ. ສຳລັບຄລິບນີ້ບ່າວໂກຊິຂໍຕົວລາໄປກ່ອນເດີພີ່ນ້ອງເດີ. ເອົ້າ ແລ້ວເຈີກັນອີພີໜ້າພີ່ນ້ອງເອີຍເນາະ. ບາຍບາຍ.